ລຸງໃຫຍ່ເພິ່ນມາຖາມແມ່ເຈົ້າໃຫ້ແລ້ວ? ໂດຍ ເພິ່ນຖາມແມ່ວ່າໃຫ້ອ້າຍດົມໃຫ້ໄປຖາມ. ເອົາ ເພິ່ນຊິເອົາອີ່ຫຼີຕິນີ້ເນາະ ວ່າມັນຕ້ອງມີທີ່ມາທີ່ໄປເນາະ. ໂດຍ. ທຳອິດນີ້ເຮົາກໍມັກເພິ່ນຢູ່ເດ ກໍເລີຍ FC ຫຼາຍຄົນກໍຊິຄາໃຈວ່າ ເອົ້າ ເປັນຫຍັງຢູ່ໆຄືປ່ຽນໃຈ ແບບວ່າອ້າຍເພິ່ນເຖົ້າເກີນໄປບໍ່ ຫຼືວ່າເພິ່ນບໍ່ມີເງິນບໍ່ ຫຼືວ່າແນວໃດຫັ້ນນະ ເຮົາຈັ່ງຕິເພິ່ນຫັ້ນນະ. ໂດຍ. ອັນນີ້ບໍ່ແມ່ນປະເດັນບໍ່? ບໍ່ ບໍ່ແມ່ນເດ້ນະ. ອ້າຍເພິ່ນຕົວະຫຼາຍໂພດ. ໂດຍ ແບບຊ່ວງທີ່ວ່າເວົ້າຂຶ້ນມາກະ ຊ່ວງທີ່ວ່າເຮົາຊິໄປຫາໝໍ ເຮົາໄຂ້ບໍ່ສຳບາຍນີ້ ວ່າເພິ່ນວ່າສົງສານເຮົາ ແຕ່ວ່າສົງສານບໍ່ຝາກເງິນມາໃຫ້ວ່າໄປຫາໝໍຫັ້ນນະ. ໂອ້. ແບບເຮົາຈົນໄດ້ເອົາເງິນນຳແມ່ໄປຫາໝໍ. ໂດຍ ສະບາຍດີ. ສະບາຍດີ. ສະບາຍດີນ້ອງແອນນາ ແລ້ວກໍສະບາຍດີ FC ເບິດທຸກຄົນເດີເນາະ. ໂດຍ. ມື້ນີ້ພາມາຫານ້ອງແອນນາ ຮູ້ສຶກວ່າແນວໃດມື້ນີ້ ສົດໃສເນາະ? ໂດຍ. ຄືເປັນຕາແພງແທ້ມື້ນີ້ບໍ? ແຕ່ງໂຕຊິໄປໃສ? ຊິແຕ່ງໂຕໄປໃສ? ຕະກີ້ວ່າຫາກະຕື່ນນອນ. ໂອ້ ຫາກະຕື່ນນອນ. ໂດຍ ລຸກຂຶ້ນມາກະຊ່ວຍໜ້າ ແລ້ວກະເພິ່ງແຕ່ງໜ້າ ຂຶ້ນລົງມາ. ໂອ້ ອັນນີ້ໃກ້ຈະຮອດເວລາແບບເປີດຮ້ານແລ້ວບໍ່ນ້ອງລະ? ໂດຍ. ທຸກໆມື້ນີ້ຕື່ນປະມານຈັກໂມງເກາະ? 12 ໂມງ. 12 ໂມງທ່ຽງເນາະ ຕອນທ່ຽງ. ໂດຍ. ກິນເຂົ້າກິນນ້ຳແລ້ວ? ຍັງ. ຍັງບໍ່ທັນໄດ້ກິນຊ້ຳ. ໂດຍ ແບບເຂົ້າເຊົ້ານີ້ເປັນເຂົ້າແລງເລີຍ. ອ້າວ ກະເພາະຊິບໍ່ຖາມຫາຊັ້ນບໍ? ກະບໍ່ ແຕ່ເຮົາຄືແລ້ວກະ ມັນກະບໍ່ເປັນຫຍັງຫັ້ນ. ຕັ້ງແຕ່ມື້ນັ້ນທີ່ວ່າມາຖ່າຍທຳເນາະ ກະເປັນຄລິບເປີດໃຈເນາະນ້ອງຫຼ້າເນາະ. ໂດຍ. ເປັນແນວໃດ ສາມີແບບຜູ້ບ່າວທັກເຂົ້າມາຫຼິ້ນນຳຢູ່ບໍ່? ຍັງບໍ່ມີເລີຍ. ຍັງບໍ່ມີຈັກຄົນ? ໂດຍ. ຫຼືວ່າ ຖ້າວ່າຊິຂໍແບບຊ່ອງທາງຕິດຕໍ່ແບບແຈກອອກນຳຊ່ອງສະດວກບໍ່? ກະສະດວກ. ແຈກເປັນຫຍັງ? ແບບແຈກລາຍແຈກຫຍັງກະໄດ້ຫັ້ນນະ. ໂອ້ ເອົາເປັນລາຍເອົາເນາະ. ໂດຍ. ນ້ອງຫຼ້າເອົາລາຍມາແຈກ FC ເອື້ອຍແດ່ມະ. ໂຊເລີຍມະ ເປີດໃຫ້ເບິ່ງເລີຍ. ເປີດເປັນຢູ່ບໍ່ເລີຍ? ກະເປັນ. ເອົາມາໃຫ້ FC ເບິ່ງ ຊິແຈກອອກໃຫ້ໃນແບບຄລິບເລີຍ. ສຳລັບຄົນໃດທີ່ວ່າຢາກທັກມາຫຼິ້ນກະທັກມາເລີຍເນາະທຸກຄົນເນາະ. ບໍ່ມີຈັກຄົນຕິນ້ອງຫຼ້າຕິ? ບໍ່ມີ. ໂຕ ແລະເປັນແນວໃດຊະ ແບບວ່າ ເລື່ອງເຈົ້າກັບອ້າຍອຸດົມຈົບລົງແລ້ວບໍ່? ແບບເພິ່ນ ແບບກະເຮົາ ເລື່ອງເຮົານະຢາກຈົບລົງແລ້ວ ແບບເຮົາຍັງບໍ່ພາພ້ອມເອົາແບບຊີວິດເຂົ້າມາຫັ້ນນະ ເຮົາຍັງກະແບບຫຼິ້ນກ່ອນຫັ້ນນະ. ແລະເພິ່ນກະມີໃຫ້ລຸງໃຫຍ່ໄປຖາມແມ່ຢູ່ບ້ານຫັ້ນນະ. ແລ້ວແມ່ກະຕອບວ່າ ສຸດແລ້ວແຕ່ນຳນ້ອງຫັ້ນນະ. ມື້ວານນີ້ເພິ່ນມາຖາມເຈົ້າຮຽບຮ້ອຍ? ບໍ່ໄດ້ມາຖາມ ຖາມແຕ່ພໍ່ແມ່ ແລ້ວເຮົາກະແມ່ໂທມາຖາມ. ມື້ວານນີ້ບໍ່? ໂດຍ ວານ. ໃຊ້ໄດ້ເລີຍ ດຽວເລື່ອນແຈກລາຍກ່ອນຈັ່ງເວົ້າເນາະ. ໂອເຄ ສ່ອງເລີຍເນາະທຸກຄົນ ໃຜຢາກທັກມາກະທັກ. ດຽວມາຕໍ່ເລື່ອງຂອງເຮົາເນາະ. ໂດຍ. ກໍຄືມື້ວານນີ້ນີ້ ລຸງໃຫຍ່ເພິ່ນມາຖາມແມ່ເຈົ້າໃຫ້ແລ້ວ? ໂດຍ ເພິ່ນຖາມແມ່ວ່າໃຫ້ອ້າຍດົມໃຫ້ໄປຖາມ. ເອົາ ເພິ່ນຊິເອົາອີ່ຫຼີຕິນີ້ເນາະ? ໂດຍ ແຕ່ເຮົາກະບໍ່ພ້ອມວ່າຢາກເອົາໃຜເຂົ້າມາ ເຮົາກະຢາກຢູ່ຫັ້ນນະ. ໂອ້ ເຮົາກະຕ້ອງສ້າງຫາຢູ່ຫັ້ນນະ. ປ່ຽນໃຈແລ້ວບໍ່? ແບບເຮົາແບບຄິດໄປຄິດມາ ເຮົາຢາກສ້າງວຽກສ້າງຫຍັງກ່ອນ ແບບເຮົາຈັ່ງຊິພ້ອມເອົາຜົວຫັ້ນນະ. ແຕ່ເຮົາຕ້ອງຢາກມີເປັນຂອງຕົວເອງກ່ອນຫັ້ນນະ. ໂອ້ ສົງໄສອ້າຍອຸດົມປະໃຫ້ນ້ອງແອນນາຢູ່ແບບວ່າຄົນດຽວດົນໂພດເນາະທຸກຄົນ. ມາປັດຈຸບັນນີ້ຄວາມຄິດນ້ອງແອນນານີ້ປ່ຽນໄປ ບາດທີນີ້ຄວາມຄິດນ້ອງປ່ຽນໄປຕິ? ໂດຍ ແບບມັນແບບເຮົາຕ້ອງຢາກຢູ່ເຮັດແບບສ້າງຄອບຄົວ ແບບເຮົາຕ້ອງສ້າງໄປກ່ອນຫັ້ນນະ ສ້າງ ຫຼືວ່າເຮັດເຮືອນໄປບໍ່ ຫຼືວ່າມີຫຍັງບໍ່ຫັ້ນນະ. ເປັນຂອງຕົວເອງຫັ້ນນະ ຈັ່ງພ້ອມເອົາຜົວຫັ້ນນະ. ຄວາມໝາຍວ່າຢາກມີຫັ້ນມີນີ້ກ່ອນບໍ? ໂດຍ. ຢາກສ້າງອີ່ຫຍັງສັກຢ່າງທີ່ວ່າມັນເປັນຂອງເຮົາກ່ອນ ແລ້ວຈັ່ງພ້ອມສ້າງຄອບຄົວ. ໂດຍ. ຖ້າສົມມຸດວ່າເອົາກັບອ້າຍອຸດົມ ແລ້ວກະສ້າງໄປນຳກັນແບບນີ້ເດ້ຊະ? ແບບມັນແບບ ບໍ່ໝັ້ນໃຈເຮົາເອງຫັ້ນນະ ເຮົາຕ້ອງແບບເປັນຄົນຜູ້ດຽວແລ້ວໄຄແດ່ຫັ້ນນະ. ຍັງບໍ່ທັນໝັ້ນໃຈຊ້ຳບັດນີ້. ໂອ້ຍ ສົງໄສຢູ່ດົນໂພດເນາະ ຢູ່ຄົນດຽວດົນໂພດ ນ້ອງແອນນາກໍເລີຍຊິນບາດນີ້ເນາະ. ຖ້າຄົບກັນເປັນແຟນນີ້ເດ ໄດ້ບໍ່? ແບບເລື່ອງນັ້ນເຮົາກໍຍັງຕອບບໍ່ໄດ້ວ່າຊິເປັນແຟນເພິ່ນໄດ້ບໍ່ຫັ້ນນະ. ໃຫ້ນອນ ທຳອິດກໍລຸ້ນວ່າຊິມີຂ່າວດີເນາະ ແລະມາຮອດມື້ນີ້ກະ ເຈົ້າຢືນຢັນເອງບໍ່ນີ້? ໂດຍ. ອັນນີ້ຄືເຈົ້າຄິດມາດີແຫຼະ. ໂດຍ ແບບຄິດມາເອງ ແບບມັນຄືວ່າເພິ່ນກະຕົວະເຮົາມາຫຼາຍແລ້ວ ຕັ້ງແຕ່ວ່າແບບຫຼັງອອກພັນສາຫັ້ນນະ. ແລ້ວກໍຮອດຖ້າຊິອອກພັນສາໃໝ່ອີກຫັ້ນນະ. ກໍເລີຍບໍ່ຢາກຖ້າແລ້ວບາດນີ້. ໂດຍ. ເອົ້າເນາະ ມັນເລີຍແບບວ່າມັນບໍ່ສົມດຸນກັນຈັກເທື່ອນະເນາະທຸກຄົນ. ປະມານແບບວ່າແອນນາຊິເອົາ ພັດອ້າຍອຸດົມເພິ່ນຍັງບໍ່ທັນພ້ອມ ບັດທີນີ້ອ້າຍອຸດົມພ້ອມເນາະ ແອນນາຍັງບໍ່ທັນພ້ອມບາດນີ້. ເອົ້າ. ໂດຍ. ໃຫ້ເພິ່ນໄດ້ໃນຖານະຫຍັງຊະຕອນນີ້? ແບບ ຖືວ່າເພິ່ນຮັບເຮົາບໍ່ໄດ້ກະໃຫ້ເພິ່ນແບບນັບຖືເປັນນ້ອງເປັນອ້າຍເປັນໜຸ່ມກັນກະໄດ້ຊີ້ນະ. ຫາກເຈົ້ານີ້ຢືນຢັນແລ້ວທີ່ວ່າຍັງບໍ່ພ້ອມເນາະ. ໂດຍ. ຍັງບໍ່ທັນຢາກແຕ່ງ ຍັງບໍ່ທັນຢາກຂໍຕອນນີ້. ໂດຍ. ຖ້າວ່າອ້າຍເພິ່ນບໍ່ໂອເຄກະເປັນນ້ອງເປັນຫຍັງກັນກະໄດ້ຊີ້ບໍ່? ໂດຍ. ຄັນວ່າເປັນແຟນກັນກ່ອນນີ້ ເຈົ້າກໍຍັງຕອບບໍ່ໄດ້ອີກຄືເກົ່າ? ຍັງຕອບບໍ່ໄດ້. ເຈົ້າຄືບໍ່ຢາກ ຫາກໃນໃຈຢາກເຫັນຕົວຈິງອ້າຍເພິ່ນຢູ່ບໍ່? ກະຢາກເຫັນຢູ່. ຖ້າວ່າບໍ່ໄດ້ມາຂໍນີ້ ເພິ່ນມາຫຼິ້ນໄດ້ບໍ່? ແບບ ສົງການນີ້ ມາຫຼິ້ນກະໄດ້ຢູ່ນະ. ມາຫຼິ້ນນຳນ້ອງນີ້ໄດ້ບໍ່ ສົງການ? ກະໄດ້. ໃຫ້ເພິ່ນມາທ່ຽວມາຫຼິ້ນຢູ່ເນາະ ສົງການເນາະ. ໂດຍ. ຫາກບໍ່ແມ່ນວ່າຊິມາສູ່ຂໍເດ້ ສູ່ຂໍນີ້ຄືບໍ່ມີແລ້ວ ຕັດອອກແລ້ວແມ່ນບໍ່? ໂດຍ ແບບເຮົາແບບຍັງບໍ່ພ້ອມວ່າຈະມາຂໍຫັ້ນນະ. ໂອ້ ເອົາແລ້ວ ເປັນແນວໃດຈິດໃຈເນາະ? ບໍ່ແມ່ນມີຄົນເຂົ້າມາແທນເພິ່ນລະບໍ່? ແບບບໍ່ມີໃຜ ແຕ່ວ່າເຮົາກະຢາກແບບເປັນຫາ ຫຼືວ່າຫາເງິນເກັບເງິນໄວ້ແບບ ຫຼືວ່າເປັນລົດບໍ່ ຫຼືເປັນເຮືອນບໍ່ຫັ້ນນະ. ເຮົາຕ້ອງຢາກໃຫ້ມີເປັນຂອງຕົວເອງກ່ອນຫັ້ນນະ. ໂດຍ ກະຢູ່ຄົນດຽວມາຈົນຊິນແລ້ວວ່າຊັ້ນເນາະ. ໂດຍ. ຊິຢູ່ຕໍ່ໄປອີກຈັກໜ້ອຍ. ໂດຍ. ແລ້ວກະເປັນແນວໃດກັບຄົນທີ່ວ່າມີຂ່າວເນາະ ມີຂ່າວອອກມາກັບໜຸ່ມຕ່າງປະເທດເນາະ ຄືເຈົ້າກັບອ້າຍເພິ່ນເປັນແນວໃດແດ່ຕອນນີ້? ແບບລາວກັບເຮົາກັບນ້ອງ ກັບທີ່ກັນເປັນອ້າຍນ້ອງ. ນັບຖືກັນເປັນອ້າຍນ້ອງ. ໂດຍ. ຕອນນີ້ຍັງຄຸຍກັນຢູ່ບໍ່? ບາງເທື່ອເພິ່ນບອກເພິ່ນໂທມາ ມັນກະໂທມາ. ກະມີລົມຢູ່ ກະມີລົມກັນຢູ່ບໍ່? ໂດຍ. ໂອ້ ໂດຍໆ ບໍ່ໄດ້ມີຫຍັງເກີນເລີຍບໍ່? ບໍ່ມີ. ສະແດງວ່າຄົນໃດທີ່ວ່າຢາກຈີບນີ້ກໍຈີບໄດ້. ໂດຍ. ຫາກແຕ່ບໍ່ໄດ້ພ້ອມແຕ່ງນະບັດນີ້ເນາະ. ໂດຍ ແບບເຮົາຕ້ອງຄຸຍກັນໄປກ່ອນ. ຄົບຫາແບບເປັນແຟນກັນໄປກ່ອນເນາະ. ໂດຍ. ຢາກໄດ້ຜູ້ບ່າວປະມານ ອາຍຸປະມານຈັກປີ? ແບບຂໍແບບຄືເພິ່ນຮັບເຮົາໄດ້ຫັ້ນແຫຼະ ທີ່ເຮົາເປັນ. ແບບຄືອ້າຍອຸດົມນີ້ ເພິ່ນອາຍຸຫຼາຍໂພດບໍ່ຊະນ້ອງຫຼ້າ ຄືບໍ່ມັກເພິ່ນແລ້ວຕອນນີ້ ແບບ ແບບລາວຕົວະຫຼາຍໂພດຫັ້ນນະ. ຄືທຳອິດນີ້ເຈົ້າມັກເພິ່ນຢູ່ບໍ່ເລີຍ? ທຳອິດທີ່ຮູ້ຈັກກັນ ມັກຕອນທີ່ວ່າເປີດຄລິບໃໝ່ໆ ຕອນທີ່ວ່າເພິ່ນຈະຊິມາຂໍຫັ້ນນະ. ບໍ່ແລ້ວຊ່ວງຫຼັງມາແບບຄືວ່າຢາກສ້າງເປັນຂອງຕົວເອງໄປເລີຍນະ ແບບບໍ່ຄິດວ່າບໍ່ພ້ອມໃຫ້ເຂົ້າມາຫັ້ນນະ. ແມ່ນໆ ເພາະວ່າມັນຕ້ອງມີທີ່ມາທີ່ໄປເນາະ. ໂດຍ. ທຳອິດນີ້ເຮົາກໍມັກເພິ່ນຢູ່ເດ ກໍເລີຍ FC ຫຼາຍຄົນກໍຊິຄາໃຈວ່າ ເອົ້າ ເປັນຫຍັງຢູ່ໆຄືປ່ຽນໃຈ ແບບວ່າອ້າຍເພິ່ນເຖົ້າເກີນໄປບໍ່ ຫຼືວ່າເພິ່ນບໍ່ມີເງິນບໍ່ ຫຼືວ່າແນວໃດຫັ້ນນະ ເຮົາຈັ່ງຕິເພິ່ນຫັ້ນນະ. ໂດຍ. ອັນນີ້ບໍ່ແມ່ນປະເດັນບໍ່? ບໍ່ ບໍ່ແມ່ນເດ້ນະ. ອ້າຍເພິ່ນຕົວະຫຼາຍໂພດ. ໂດຍ ແບບຊ່ວງທີ່ວ່າເວົ້າຂຶ້ນມາກະ ຊ່ວງທີ່ວ່າເຮົາຊິໄປຫາໝໍ ເຮົາໄຂ້ບໍ່ສຳບາຍນີ້ ວ່າເພິ່ນວ່າສົງສານເຮົາ ແຕ່ວ່າສົງສານແບບບໍ່ຝາກເງິນມາໃຫ້ວ່າໄປຫາໝໍຫັ້ນນະ. ໂອ້ ແບບເຮົາຈົນໄດ້ເອົາເງິນນຳແມ່ໄປຫາໝໍ. ຕອນໄຂ້ຊ່ວງໜັກໆນະ ວານນີ້ກະໄປຫາໝໍ. ແບບເວົ້າແລ້ວກໍຢາກຄົບກັນໃນຟີລແຟນເນາະ. ໂດຍ ຟີລແຟນນີ້ກໍຄືແບບເຮົາເປັນໄຂ້ເປັນໜາວແລ້ວ ກໍຢາກໃຫ້ເພິ່ນດູແລ. ໂດຍ ບໍ່ເຖິງຂັ້ນວ່າຊິຝາກເງິນມາດູແລແບບທຸກມື້ ຫຼືວ່າທຸກທິດເນາະ. ໂດຍ ແຕ່ວ່າຍາມເຈັບເປັນເອັນອຸ່ນແລ້ວ ນ້ອງຫຼ້າຢາກໃຫ້ເພິ່ນດູແລເຮົາແດ່ຈັກໜ້ອຍຊີ້ບໍ່? ໂດຍ ແບບເຮົາແບບເວລາເຮົາບໍ່ມີເງິນ ຕອນເຮົາບໍ່ມີເງິນພໍພັນ ບໍ່ສະບາຍກໍຕ້ອງໄດ້ຂໍເງິນນຳແມ່. ແມ່ເພິ່ນກໍເອົາໃຫ້ ແບບເພິ່ນກໍບໍ່ມີຄືກັນຫັ້ນນະ. ມາໃນຈຸດນີ້ນີ້ ນ້ອງຄືຊິອີ່ມໂຕເນາະຕອນນີ້ເນາະ. ໂດຍ ນ້ອງຄືຊິອີ່ມໂຕຢູ່ຕອນນີ້. ແບບມັນແບບຄືຮູ້ສຶກແບບຄືເຮົາບໍ່ສະບາຍຂຶ້ນມາແລ້ວ ແບບມັນຄືວ່າຈິດໃຈເຮົາຄືແບບໄປແບບໜຶ່ງຫັ້ນນະ. ຢາກມີກຳລັງໃຈຊີ້ບໍ່? ໂດຍ ແບບມັນຄືວ່າໃຫ້ເຮົາທຸກເວລາທີ່ວ່າເຮົາຄິດມາ ແບບມັນຂໍໃຫ້ເຮົາທຸກຢ່າງເລີຍຫັ້ນເດ. ແຕ່ວ່າເຮົາກໍຍອມແບບຕ້ອງຂໍເງິນນຳແມ່ໄປ ບາງເທື່ອບໍ່ມີເງິນກໍເຮົາກໍເບີກນຳເຈົ້ານາຍກ່ອນ ໄປຫາໝໍ. ຢາກຄ້າຍໆແບບບໍ່ມີໃຜຢູ່ນຳເຮົາ. ໂດຍ ແບບຄ້າຍໆແບບບໍ່ ຄືບໍ່ມີໃຜຢູ່ໃນຊີວິດເຮົາເລີຍຫັ້ນນະ. ແບບຄືໂຕຄົນດຽວ. ໂດຍ. ຄັນວ່າມີແຟນກໍຄືບໍ່ມີຊີ້ບໍ່? ໂດຍ ແບບເໝືອນແບບຄືວ່າມີແຟນກໍເໝືອນແບບຄືບໍ່ມີແຟນເລີຍຫັ້ນນະ ແບບຢູ່ ເຮົາຢູ່ຄົນດຽວ ເອົາໄປເອົາມາຫັ້ນນະ. ກໍເຂົ້າໃຈຄວາມຮູ້ສຶກນ້ອງເພິ່ນເນາະ. ມາຈຸດໆນີ້ກໍຄືຊິໂທດໃຜບໍ່ໄດ້ແລ້ວເນາະ. ໂດຍ. ກໍມີແຕ່ວ່າເປັນອ້າຍເປັນນ້ອງກັນ ຄືນ້ອງເວົ້າຫັ້ນແຫຼະ. ໂດຍ. ແນວໃດກໍເສຍໃຈນຳທີ່ວ່າຈະບໍ່ໄດ້ເປັນເຈົ້າສາວ. FC ຫຼາຍຄົນເພິ່ນກໍລຸ້ນ ເພິ່ນໃຫ້ທາງເອື້ອຍນີ້ເຂົ້າມາອັບເດດເນາະ ເພາະວ່ານ້ອງກໍມີຂ່າວອອກມາຄ່ອນຂ້າງວ່າຫຼາຍຢູ່. ແອນນາກັບອ້າຍອຸດົມນີ້ສະຫຼຸບແລ້ວແນວໃດ? ສະຫຼຸບແລ້ວກໍຄືແອນນາບໍ່ເອົາເນາະຕອນນີ້ເນາະ ບໍ່ເອົາແລ້ວຕອນນີ້. ໂດຍ. ເຈົ້າບໍ່ປ່ຽນໃຈອີ່ຫຼີບໍ່? ເລື່ອງປ່ຽນໃຈເຮົາກໍບໍ່ປ່ຽນ ແຕ່ເຮົາຢາກສ້າງແບບເຮົາມີຂອງເຮົາເປັນຂອງຕົວເອງກ່ອນ ແລ້ວກໍຊິຄອບເອົາໃຜຫັ້ນ. ຄືຊິສ້າງໄດ້ປະມານຈັກປີເດ້ບາດນີ້ເນາະ? ເຮົາກໍມາກໍບໍ່ຮອດປີດອກ. ເຮົາເກັບເງິນໄດ້ຫັ້ນນະ ຖ້າເຮົາເກັບເງິນບໍ່ໄດ້ກໍອາດຊິບໍ່ມີ. ເຈົ້າຢາກໄດ້ຫຍັງ? ເຈົ້າຢາກສ້າງຫຍັງທຳອິດ? ແບບທຳອິດກໍຢາກໄດ້ເຮືອນກ່ອນຫັ້ນນະ. ອໍ ຢາກໄດ້ເຮືອນເປັນຂອງຕົວເອງນີ້ບໍ່? ແມ່ນ ແລ້ວ ຫຼືວ່າເຮືອນທີ່ວ່າຍັງບໍ່ແລ້ວນັ້ນ? ເຮືອນມັນກໍບໍ່ແມ່ນເຮືອນໂຕຂອງຕົວເອງ ເປັນເຮືອນຂອງ ເປັນເຮືອນສອງສ່ວນຫັ້ນນະ ແຕ່ເປັນຢາກສ້າງເປັນເຮືອນຂອງຜູ້ດຽວເລີຍຫັ້ນນະ. ເອີ ອັນນີ້ຢາກໄດ້ເປັນເຮືອນເຈົ້າຂອງເລີຍ. ໂດຍ. ອັນດັບແລກນີ້ເຮືອນຕ້ອງມາກ່ອນ ຢາກໄດ້ເຮືອນເປັນຂອງເຮົາ ແລ້ວກະຢູ່ແບບເປັນສ່ວນໂຕຊີ້ບໍ່? ໂດຍ ແລ້ວຕໍ່ມາກະເຮັດເຮືອນແລ້ວ ເຮົາກະຕ້ອງໄດ້ຊື້ລົດຕາມຫຼັງຫັ້ນນະ. ອໍ ມີເຮືອນແລ້ວຈັ່ງຢາກເອົາຜົວ ປະມານນີ້ເນາະ. ເອີ ຕ້ອງຊື້ ຫາເງິນຊື້ລົດກ່ອນ ຈັ່ງຊິໄດ້ເອົາຜົວຫັ້ນນະ. ເອີ ເອື້ອຍບໍ່ໄດ້ຍິນຈັກມື້ກີ້ນີ້ ສຽງລົດຜ່ານມາພໍດີ. ຢາກເຮັດເຮືອນ ຢາກໄດ້ລົດກ່ອນ. ໂດຍ. ລົດຫຍັງນ້ອງຫຼ້າ? ແບບລົດ ເປັນລົດຕູ້ກໍໄດ້ ຫຼືເປັນລົດຈັກກໍໄດ້ຫັ້ນນະ. ໂດຍ. ຕາມທີ່ວ່າເງິນເຮົາພໍ. ໂອ້ ລົດຕູ້ລົດຈັກເນາະ. ໂດຍ. ຕາມງົບບໍ່ນ້ອງຫຼ້າບໍ່? ໂດຍ. ຄັນງົບພໍລົດຈັກກ່ອນກໍຊິເອົາລົດຈັກບໍ່? ໂດຍ. ໂດຍ. ແຕ່ນ້ອງນີ້ບໍ່ໄດ້ມີຄວາມໃນໃຈ ຫຼືວ່າບໍ່ໄດ້ຄຽດໄດ້ຮ້າຍເພິ່ນລະຫວາ? ກະບໍ່ໄດ້ຄຽດເພິ່ນ. ເອີ ໃຫ້ແບບ ໃຫ້ອະໄພເນາະ ບໍ່ໄດ້ຄິດຄຽດ ບໍ່ໄດ້ຄິດຮ້າຍຫຍັງ ກະຍັງມີເຍື່ອໃຍດີໆໃຫ້ກັນຢູ່. ໂດຍ ຍັງມີຄືເກົ່າ ແຕ່ວ່າເຮົາກະຄິດແບບວ່າ ຫາສ້າງກ່ອນຈັ່ງຊິເອົາຫັ້ນນະ. ຖ້າເພິ່ນລໍໄດ້ກະເພິ່ນລໍຫັ້ນນະ. ເອີ ຖ້າວ່າເພິ່ນຕັດສິນໃຈຊ່ວຍນ້ອງສ້າງເດຊະ ຖ້າວ່າເພິ່ນຕັດສິນໃຈຊ່ວຍນ້ອງສ້າງເຮືອນຈົນແລ້ວບາດນີ້ເນາະ ບັດຮອດມື້ນັ້ນນ້ອງບໍ່ເອົາເພິ່ນ ຊິເຮັດແນວໃດບາດ? ເພາະວ່າແບບ ຄືເພິ່ນຢາກຊ່ອຍກໍແລ້ວແຕ່ເພິ່ນ ແຕ່ເຮົານັ້ນ ເພິ່ນຢາກມາຍື່ນຊ່ອຍກະບໍ່ວ່າເພິ່ນ ແຕ່ເຮົາຄວາມຄິດເຮົາວ່າຊິສ້າງເປັນຜູ້ດຽວ ເພິ່ນຢາກຍື່ນຊ່ອຍກະບໍ່ວ່າເພິ່ນຫັ້ນນະ. ໂອ້ ອັນນີ້ຫັ້ນແລ້ວແຕ່ຈິດໃຈເລີຍ. ໂດຍ. ຖ້າວ່າເພິ່ນບໍ່ຢາກຊ່ວຍກໍຄືຢູ່ຫັ້ນແຫຼະເນາະ ຢູ່ແບບຕາມທີ່ວ່າເພິ່ນເຄີຍຢູ່ເນາະ. ໂດຍ. ແຕ່ວ່ານ້ອງນີ້ຊິພະຍາຍາມສ້າງໃຫ້ມັນເປັນຂອງເຮົາກ່ອນ. ໂດຍ. ບາງທີແບບ ເຈົ້າຊິຫາເງິນຢູ່ລາວນີ້ບໍ່? ກໍຫາໄປຈັ່ງຊີ້ແຫຼະ ສາມວິດບຸນສົງການ ບາງເທື່ອກໍ ຖ້າມີມື້ໄປກໍອາດຊິໄດ້ໄປໄທຢູ່ຫັ້ນນະ. ຊິຫາເງິນຢູ່ລາວ ຊິຫາເງິນຢູ່ບ້ານເຮົາກ່ອນ ປະມານວິດສົງການ ແລ້ວກໍຊິໄປບ້ານອື່ນບໍ່ບາດນີ້? ໂດຍ. ຕຽມໃຈໄວ້ແລ້ວ. ຖ້າວ່າພໍ່ແມ່ເປັນແນວນີ້ກໍຈັກຊິໄດ້ໄປຫຼືບໍ່ຫັ້ນນະ. ກໍມີຫຼາຍສິ່ງຫຼາຍຢ່າງເຂົ້າມາແຮງເນາະ. ໂດຍ. ເຂົ້າມາແບບພ້ອມກັນເລີຍ. ຈັກຊິແນວໃດເນາະທຸກຄົນ. ມາຊຸດນີ້ຮູ້ສຶກວ່ານ້ອງແອນນາເພິ່ນເດັດຂາດແຮງອີ່ຫຼີເນາະ ເພິ່ນເວົ້າແບບເດັດຂາດ ເວົ້າແບບບໍ່ມີແບບເຍື່ອໃຍຫຍັງນະ ແບບບໍ່ລໍບໍ່ຖ້າແລ້ວນະ ຄືຕັດແລ້ວ. ໂດຍ ແບບເຮົາລໍຫຼາຍແລ້ວ ມັນແບບ ຄືເຮົາຄິດຄອຍຫຼາຍ ມັນກໍມີບາງເທື່ອຊ່ວງເຮົາໄຫ້ຫັ້ນນະ. ແຕ່ຂະໜາດມື້ຄືນນີ້ ນັ່ງນຳກັນຫຼາຍຄົນ ຄິດຄອຍ ນ້ຳຕາໄຫຼອອກມາແບບຄືໄຫ້. ຄືແບບວ່າເຮົາຄົບກັນ ແຕ່ມັນບໍ່ຄືຄົບກັນນີ້ເນາະ. ໂດຍ. ຕັ້ງແຕ່ທີ່ວ່າອ້າຍອຸດົມວ່າຊິມາຫານີ້ ກໍຄືຫຼັງຈາກຫັ້ນມານ້ອງກໍບໍ່ໄດ້ເປີດຄລິບອີກເລີຍເນາະ. ໂດຍ. ແລະຫຼາຍຄົນກໍອາດຈະຄິດວ່ານ້ອງກໍຄົບກັບອ້າຍເພິ່ນນຳເນາະ ອ້າຍອຸດົມ. ໂດຍ. ເພິ່ນນີ້ ແຕ່ກໍຄຸຍນຳກັນຢູ່ ແຕ່ວ່າເພິ່ນກໍຊ່ວຍເຫຼືອເປັນບາງເວລາບໍ ຊິບອກ. ບາງເທື່ອຊຸດນັ້ນເພິ່ນກໍໄປຄຸຍກັບພໍ່ແມ່ ຝາກເງິນມາໃຫ້ແມ່ 1000 ດຽວ ເວລາເຮົາເປັນ ເພິ່ນບໍ່ເຄີຍຝາກມາ. ຫຼືວ່າເພິ່ນໂທມາມື້ນັ້ນ ເຮົາວ່າຊິໄປຫາໝໍມື້ອື່ນ ແຕ່ເພິ່ນວ່າໃຫ້ເຮົາເບີກເງິນນຳນັ້ນ ເບີກເງິນນຳວ່າທີ່ເຈົ້ານາຍເຮົາຫັ້ນນະ. ເຮົາກໍບໍ່ຄວນເບີກ ເພາະວ່າມັນຍັງບໍ່ຮອດສິ້ນເດືອນຫັ້ນນະ. ໂດຍ. ເຮົາກໍໄດ້ຈຶ່ງໂທຫາເງິນເອົານຳແມ່ມາ ເອົາມາ ແມ່ເອົາມາໃຫ້. ກ່ອນທີ່ວ່າຊິເປັນຜູ້ບ່າວຜູ້ສາວ ເຂົາຕ້ອງເຂົ້າໃຈວ່າເຮົາຊິໄປຫາໝໍ ເຂົາຕ້ອງຝາກມາໃຫ້ ຫຼືວ່າ 1000 ບໍ່ ຫຼືວ່າ 2000 ບໍ່ ຊີ້ນະ. ໂດຍ. ອັນນີ້ບໍ່ເລີຍ ແບບຄືໃຫ້ເຮົາໄປຫາຢືມເງິນເຕີມເຈົ້ານາຍຢ່າງດຽວເລີຍຫັ້ນນະ. ເຈົ້າກໍເລີຍຄອຍຕົງນັ້ນ. ໂດຍ ແບບມັນຄິດຄອຍແດ່ທີ່ວ່າເຮົາເປັນໄຂ້ແລ້ວ ເຮົາເວົ້າແນວນີ້ຫັ້ນນະ. ເຮົາກໍຍັງບໍ່ຮອດສິ້ນເດືອນ ເຮົາກໍບໍ່ກ້າເບີກນຳເພິ່ນ. ໂດຍ. ມັນເຮັດໃຫ້ເຮົານ້ອຍໃຈແບບ ແລ້ວກໍສະສົມບໍ່ບາດນີ້? ສະສົມມາຮອດຈຸດໜຶ່ງ ແລ້ວກໍຄືອີ່ມບາດນີ້ບໍ່? ໂດຍ ມັນຮູ້ສຶກວ່າ ບໍ່ຮູ້ສຶກຂຶ້ນມາ ແບບຄືວ່າມັນ ຄືວ່າຕັດໃຈຂຶ້ນມາແລ້ວໄຫ້ຂຶ້ນມາເລີຍຫັ້ນນະ. ໂດຍ ໂດຍ. ແນວໃດກະ ເອື້ອຍກະເຄົາລົບການຕັດສິນໃຈຂອງນ້ອງເນາະ. ໂດຍ. ທຸກຄົນກະຍ່ອມມີຄວາມຝັນຄືວ່າຫັ້ນແຫຼະທຸກຄົນເອີຍ. ແນວໃດກະອາຍຸເພິ່ນກະຍັງນ້ອຍຢູ່ເດ້ເນາະ 19 ບໍ່ນ້ອງອາດຈະວ່າ. ໂດຍ. 19. ກະຍັງນ້ອຍຢູ່ ກະຍັງມີສິດຫາເງິນຫາຄຳຢູ່ 3-4 ປີເນາະ. ໂດຍ. ສູ້ໆ ແນວໃດກໍສູ້ໆ ຂໍໃຫ້ພໍ້ຮັກແທ້ໄວໆ ພໍ້ຄົນທີ່ວ່າເຂົ້າອົກເຂົ້າໃຈເນາະ. ໂດຍ. ລາຍນີ້ກະຫຼິ້ນຢູ່ລະວ່າ? ກະຫຼິ້ນຢູ່. ຢ່າວ່າແລ້ວເອົາລາຍປອມໃຫ້ເອື້ອຍນະ ທັກມາບໍ່ມີໃຜຕອບນະ ບໍ່ເອົາໄດ້ເດີ. ຖ້າເຮົາບໍ່ວ່າງວຽກ ເຮົາກໍຕອບບໍ່ໄດ້ຫັ້ນນະ. ອໍ ຮັກຫຼິ້ນລາຍດຽວນີ້ແມ່ນລະຫວາ? ແມ່ນ ຫຼິ້ນລາຍດຽວ. ໂດຍ. ລາຍໂທລະສັບເຄື່ອງເກົ່າມັນກໍຫຼິ້ນບໍ່ໄດ້ ກໍໂພສຂາຍໄປແລ້ວ. ຂາຍໄປແລ້ວ. ໂດຍ ແບບເງິນກໍບໍ່ມີ ໂທລະສັບກໍບໍ່ດັນເປັນ ຮອດເຄື່ອງນີ້ກະຕົກແຕກ ແລ້ວກໍທ່ຽວດັບໄປເລີຍ ໄປຫາກັນແປງເງິນ ຫາກັນໄປແປງວານນີ້ 400,000 450,000 ເຫຼືອເງິນມາ 300,000. ຂາຍເລີຍບັດນີ້ໂຕນັ້ນ. ຂາຍຕັ້ງແຕ່ມື້ນັ້ນແລ້ວ ມັນຫຼິ້ນຫຍັງ ເຂົ້າໄປແປງມາເທົ່າໃດເທື່ອ ມັນກະຫຼິ້ນຫຍັງກໍບໍ່ໄດ້ ເຄື່ອງຄ້າງ ຫຼືວ່າເຮົາກົດເຂົ້າໄປເບິ່ງເຟສ ມັນກະດອນເຂົ້າໄປກ້ອງຫັ້ນນະ. ຫຼືວ່າເຂົ້າໄປແຊັດ ມັນກະເຂົ້າໄປຊ່ອງຮູບຊີ້ນະ. ກວນແຮງ ກໍເລີຍຂາຍມັນຊະ. ທົນບໍ່ໄຫວແລ້ວຕິ? ແມ່ນແຫຼະ ມັນ ບາງເທື່ອນີ້ກໍບໍ່ໜັກ ຕົກປູນກໍທ່ຽວດັບເລີຍ ໄປແປງເບິດ 450,000. ໂດຍ ໂອເຄຊະເນາະ ມີແຕ່ປະມານນັ້ນແຫຼະເນາະ ນ້ອງຫຼ້າເນາະ. ມື້ນີ້ກໍໂອ້ລົມກັບນ້ອງເພິ່ນດົນພໍສົມຄວນແລ້ວ ບັດທີນີ້ກໍຮອດເວລາທີ່ນ້ອງເພິ່ນຈະໄດ້ເປີດຮ້ານເນາະ. ໂດຍ. ມີຫຍັງກໍຊິມາອັບເດດ FC ຄົນໃດທັກມາກໍຢ່າລືມອ່ານ ຫຼືວ່າຕອບເພິ່ນນຳເດີ. ໂດຍ. ລືມແຈ້ງວ່ານ້ອງຫຼ້າອ່ານໜັງສືເປັນບໍ່? ບາງເທື່ອອ່ານໄດ້ເປັນດຳ ອ່ານໄປດຳຄຳ ຫຼືວ່າບາງຄຳອ່ານບໍ່ໄດ້ ອ່ານໄດ້ດຳໂຕ ບາງເທື່ອຫັ້ນນະ. ອັດສຽງມາເນາະ. ໂດຍ. ອັດສຽງແບບວ່າຄຸຍກັນເອົາເນາະ. ໂດຍ. ຈັ່ງສະບາຍເນາະ. ໂດຍ. ໂດຍ ໂດຍ ອັດສຽງມາເດີ FC ເດີ. ສຳລັບຄລິບນີ້ ສາວພຽງກັບນ້ອງແອນນາກໍຊິໄດ້ກ່າວຄຳວ່າສະບາຍດີ. ສະບາຍດີ.